ເອົາ ກາບທັກທາຍສະບາຍດີໃນຕອນເຊົ້າໆ ມື້ນີ້ກໍບັນຍາກາດສີຄຶ້ມໆ ຟ້າຄຶ້ມຝົນ ເລີ່ມຕົກມາຍິບມາຫຍອບລົງມາ. ມື້ນີ້ເຮົາກໍອອກໄຮ່ອອກສວນຄືເກົ່າພີ່ນ້ອງເອີຍ ອອກໄຮ່ອອກສວນ ຫາສີດຢາມັນ ຫຼົກຫຍ້າມັນພີ່ນ້ອງເອີຍ. ກາຍມາກ່ອນຊິຮອດສວນເຮົາ ພໍດີມາເຫັນຄວາຍ ຄວາຍໃນຄອກນີ້ຫຼາຍອີ່ຫຼີພີ່ນ້ອງເອີຍ ກໍເລີຍແວ່ມາຖ່າຍໃຫ້ພີ່ໃຫ້ນ້ອງເຮົາເບິ່ງ. ຄວາຍນີ້ນະ ເຈົ້າດຽວເດ້ນີ້ ເຂົາເຈົ້າມາລ້ຽງຢູ່ໂຄກພີ້ ຂັງຈັກໜ້ອຍແລ້ວ ເຂົາເຈົ້າກໍຈະປ່ອຍເລາະຫາລ້ຽງນຳໂຄກນຳປ່ານີ້ແຫຼະ. ແຕ່ຄວາຍເຈົ້ານີ້ມີແຕ່ຄວາຍດອນສ່ວນຫຼາຍ ຄວາຍເຜືອກພີ່ນ້ອງເອີຍ. ເບິ່ງ ເຮົາມາເບິ່ງ ນັບເບິ່ງທັງເບິດມັນຊິມີຈັກໂຕ. ຄວາຍເຜືອກຄວາຍດອນນີ້ຫຼາຍ ຢາກວ່າເຄິ່ງຕໍ່ເຄິ່ງພຸ້ນແຫຼະ ແນມເບິ່ງນີ້ ອາດຈະເຄິ່ງກັນ ຫຼືວ່າຄວາຍດອນຈະຫຼາຍກວ່າ. ໄປ ເຮົາໄປນັບເບິ່ງນຳກັນວ່າມີຄວາຍຈັກໂຕ. ເປັນຕາສະອອນເພິ່ນ ພີ່ນ້ອງເອີຍ ຫຼາຍອີ່ຫຼີຄວາຍເຂົາເຈົ້າ. ມານັບເບິ່ງຄວາຍດອນກ່ອນມີຈັກໂຕ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 ໂຕ. ແຕ່ຄວາຍດອນນີ້ 11 ໂຕ ຄວາຍເຜືອກນີ້ ໂຕນີ້ມັນຍ່າງມາຫາ 11 ໂຕ. ມານັບເບິ່ງຄວາຍດຳບາດນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 ຄວາຍດຳນີ້ 13 ໂຕ ຄວາຍດອນ 11 ລວມກັນແລ້ວກະຕົກຢູ່ 24 ໂຕ ຫຼືວ່າ 24 ໂຕ ພີ່ນ້ອງເອີຍ. ຄວາຍເຈົ້າດຽວ ມີເຈົ້ານີ້ວ່າຫຼາຍນີ້ບໍ່ແພ້ໃຜເລີຍພີ່ນ້ອງເອີຍ ເຈົ້ານີ້. ແຕ່ວ່າຄວາຍນີ້ຍັງບໍ່ທັນພີຄັກປານໃດ. ໂຕນີ້ຄວາຍເຖິກ ຄວາຍດອນ ຄວາຍເຜືອກ ໂຕນັ້ນກໍຄວາຍເຖິກ. ປາໂທ້ ຄວາຍເຜືອກນີ້ ບາງເຂດບາງທ້ອງຖິ່ນນີ້ເປັນລາຄາເດ້ ຄືຢູ່ຝັ່ງໄທນີ້ ເຫັນເຂົາເຈົ້າເອົາລົງເຟສລົງອັນນັ້ນ ແພງ ຄວາຍເຜືອກ. ນີ້ກໍຄວາຍເຖິກ ປາໂທ້ ເພິ່ນໃສ່ເຄາະໃຫ້ໄປ. ເອົ້າ ພໍດີເຈົ້າຂອງເພິ່ນມາພໍດີ ມາລັກຖ່າຍເອົາຄວາຍເພິ່ນ. ນີ້ເຈົ້າຂອງເພິ່ນ. ໂອ້ ສະບາຍດີ. ໂດຍໆ ມານອນພີ້ບໍ່? ໂອ້ ນອນລ້ຽງງົວລ້ຽງຄວາຍຢູ່ພີ້. ງົວເດ້ ບໍ່ໄດ້ເອົາມານຳບໍ່ງົວ? ບໍ່. ງົວຈັກໂຕທັງເບິດງົວ? ງົວຈັກໂຕທັງເບິດ? ງົວ 28 29 ງົວ 29 ໂຕ. ປາດ ທີ່ຄວາຍ ອັນນີ້ເຈົ້າຂອງຄວາຍເພິ່ນພີ່ນ້ອງເອີຍ ລຸງເຜົ່າບ້ານເຮົາເອງ. ຄວາຍມີຢູ່ 20 ປາຍ ຂ້ອຍນັບເບິ່ງ 24 ໂຕແມ່ນບໍ່? ແມ່ນ. ຄວາຍດອນນີ້ 11 ປາດ ຄວາຍເຜືອກ ຄວາຍເຜືອກ. ໂອ້ ຕຽມຫໍ່ເຂົ້າແລ້ວຮຽບຮ້ອຍແມ່ນບໍ່ນີ້? ຈັ່ງໃດກໍເລາະໄປລ້ຽງ ລ້ຽງທາງໃດລະ? ພຸ້ນແຫຼະ ປ່ອຍເຂົ້າໄດ້ພຸ້ນ. ໂອ້ ເພິ່ນໄດ້ຫຍັງແລ້ວຫໍ່ເຂົ້າມື້ນີ້? ປາ. ໂອ້ ໄດ້ປາ. ເຈົ້າ ເຈົ້າ ໂອ້ ລ້ຽງຄູ່ມື້. ຈັກໂມງປ່ອຍແຕ່ລະມື້? 8 ໂມງ. 8 ໂມງເລີ່ມປ່ອຍແລ້ວບໍ່ດຽວນີ້? ມັນ 9 ໂມງ. ໂອເຄ ໂອເຄ ເອົາປ່ອຍເລີຍ. ພໍດີຊິເບິ່ງໃຫ້ພີ່ໃຫ້ນ້ອງເບິ່ງບັນຍາກາດ ເພິ່ນປ່ອຍຄວາຍອອກແຕ່ຄອກໄປລ້ຽງ. ຄວາຍອີຫຍັງອັນຕາອອກໃນໂທລະສັບແມ່ນະ ຄືກັນ ມັນຢູ່ຄູ່. ອີຫຍັງເຮົາກໍລືມຊື່ມັນ. ມີ ຄວາຍເພິ່ນຄັກອີ່ຫຼີຫຼາຍເນາະ. ລ້ຽງຄວາຍ ຂາຍນຳແດ່ເດ້ນີ້ເນາະ. ຮະ? ຂາຍອອກນຳແດ່ບໍ່? ປີນີ້ ຂາຍແດ່ ມັນຕາຍແດ່. ໂອ້ ຕາຍຈັກໂຕປີນີ້? ໂຕໃຫຍ່ມັນກະຕາຍໂຕໜຶ່ງ ຂາຍໂຕໜຶ່ງ. ໂອ້ ຕາຍໂຕໜຶ່ງ ຂາຍໂຕໜຶ່ງ. ເຖິກ ກຳລັງສອນບ່າວນ້ອຍເນາະ ຄວາຍເຖິກເນາະ. ຄັນແມ່ນແຕ່ກີ້ກໍເຂົ້ານາແກ່ເນາະ. ສະໄໝແຕ່ພໍ່ແຕ່ແມ່ເຮົາເອົາຄວາຍໄຖນາ. ແຕ່ທຸກວັນນີ້ບໍ່ໄດ້ໄຖ ແຕ່ວ່າລ້ຽງພໍໄດ້ແກ້ໄຂໃນຊີວິດການເປັນຢູ່ຄອບຄົວເນາະ. ບໍ່ມີເງິນກໍຂາຍແຕ່ລະໂຕ. ໂອ້ ຄວາຍເຖິກນີ້ຫຼາຍເນາະ ຄວາຍເຖິກເນາະ. ຫຼາຍຢູ່. ມີແຕ່ຄວາຍດອນຄວາຍເຜືອກ. ນ້ອງມັນນີ້ຊ່ຳຊິກິນແລ້ວ ຍາມມັນອອກລູກເນາະ. ປີກາຍນີ້ ໂອ້ຍ ເປັນ 10. ໂອ້ ໄປໃຫ້ໝໍວັງກໍສອງເທື່ອ. ໂອ້ ໂຕ ຂີ້ມັນເຮັດໂຈໂກ້ເລີຍເນາະ. ມາຂີ້ນີ້ ຂີ້ເປັນຈຸດເປັນຈຸດເນາະ ບ່ອນມັນຂີ້ເນາະ. ຂີ້ເປັນຈຸດ. ມັນຈະບໍ່ຂີ້ຢາຍຢູ່ນີ້ຈຸດໜຶ່ງນີ້ ແລ້ວກໍໄປຂີ້ຈຸດນັ້ນຈຸດໜຶ່ງ. ໂອ້ ເລາະລ້ຽງແຖວໂຄກແຖວປ່າ. ຂ້ອຍຊິຈື່ໄວ້ເຈົ້າລ້ຽງຢູ່ເຂດໃດ ເພາະວ່າບາດແລະຍາມເບົ້າມັນເປັນເດ້ ມາຫາເລາະຄວາຍເບົ້າ. ຂຸດຄວາຍເບົ້າ. ພວກນັ້ນແຫຼະ ແຖວໂບກເຕີຍ ລົງມາ. ໂອ້ ເຂດໂບກເຕີຍເນາະ ຫົວດ່ານດູລົງມາເນາະ ເພິ່ນລ້ຽງ ລ້ຽງຕາມດ່ານພີ່ນ້ອງເອີຍ. ໄປເບິ່ງບັນຍາກາດເພິ່ນຊິປ່ອຍຄວາຍອອກໄປລ້ຽງ ເປັນຕາອອນຊອນເພິ່ນພີ່ນ້ອງເອີຍ. ອັນນີ້ລ້ວນແລ້ວແຕ່ແມ່ນຊັບສົມບັດຂອງເພິ່ນ ເງິນໄດ໋ນີ້ ເງິນຖືວ່າປ່ອຍໄປນຳໂຄກນຳປ່າ. ໂອ້ ມາແຕ່ໃສ? ອໍ ງາມບໍ່ມັນນະ? ອໍ ບ່າວສົມເພິ່ນໄປເລາະເບິ່ງສວນມັນພີ່ນ້ອງເອີຍ ກັບເມຍເພິ່ນ. ງາມແລ້ວເນາະມັນເນາະ. ໂອ້ ໂອ້ ອັນນີ້ຄືຊີວິດ ວິຖີຊີວິດຂອງຄົນບ້ານນອກບ້ານນາເຮົາພີ່ນ້ອງເອີຍ ກໍຕ້ອງອາໄສການລ້ຽງສັດ ລ້ຽງງົວ ລ້ຽງຄວາຍ ເຮັດນາ ເຮັດສວນ ປູກມັນຕົ້ນ ເພື່ອການຢູ່ລອດ. ແຕ່ວ່າແທ້ຈິງນັ້ນ ມັນເປັນເງິນໝົດພີ່ນ້ອງເອີຍ ແຕ່ລະໂຕນີ້ໄລ່ເບິ່ງພີ່ນ້ອງ ຄວາຍ 20 ກວ່າໂຕ ຄືສະໄໝກ່ອນລາຄາມັນແພງນີ້ບໍ່ເວົ້າແຫຼະ ຖືວ່າເງິນຄຳນີ້ປ່ອຍໄປທຳມະຊາດເລີຍ ປ່ອຍໄປເລີຍພີ່ນ້ອງເອີຍ ປ່ອຍໄປນຳໂຄກນຳປ່າ. ເຮົາມາເບິ່ງບັນຍາກາດມັນອອກແຕ່ຄອກບາດນີ້. ອັນນີ້ແມ່ນເປັນຄອບຄົວໜຶ່ງຢູ່ບ້ານເຮົາທີ່ມີງົວຄວາຍຫຼາຍ ເປັນ ເຂົ້າຢູ່ໃນເກດ ຄວາຍເພິ່ນ 20 ກວ່າໂຕ ງົວກະເຫຼືອ 28 ໂຕເພິ່ນວ່າ ຂອງອີ່ລຸງເຜົ່າເຮົາ ບ້ານໜອງຄອນ ເມືອງສອງຄອນ ແຂວງສະຫວັນນະເຂດ. ມາເບິ່ງບັນຍາກາດຕອນເພິ່ນປ່ອຍອອກແຕ່ຄອກ. ແຕ່ກ່ອນນະ ຄວາຍແຕ່ລະໂຕ ຄວາຍແມ່ນີ້ປະມານ 20,000 ກວ່າບາດນະ ແຕ່ຄູ່ມື້ນີ້ຊິຕົກປະມານ 10,000 ກວ່າບາດ ໂຕຊິໃຫຍ່ແດ່. ກຳລັງປ່ອຍອອກພຸ້ນ ມັນເລາະຫາກິນຫຍ້າຢູ່ນຳປ່າ. ກະເປັນຕາອອນຊອນພີ່ນ້ອງເອີຍ ຊີວິດຕິດພັນກັບທຳມະຊາດ ການລ້ຽງສັດ. ແຕ່ພໍ່ແຕ່ແມ່ເຮົາກະລ້ຽງງົວລ້ຽງຄວາຍນີ້ແຫຼະ ເປັນສັດທີ່ລ້ຽງສືບທອດມາແຕ່ພໍ່ແຕ່ແມ່. ຖືວ່າກໍຍັງມີຄອບຄົວນີ້ທີ່ຍັງຫຼາຍ ແລະກໍຍັງມີອີກຄອບຄົວອື່ນ ແຕ່ບໍ່ຫຼາຍຄອບຄົວປານໃດທີ່ມີຄວາຍຫຼາຍຢູ່ໃນບ້ານເຮົາ. ບາງຄອບຄົວອາດຈະບໍ່ມີຄວາຍເລີຍກໍມີ ຊ່ວງນີ້ເນາະ ສ່ວນຫຼາຍຈະມີແຕ່ງົວ ເຂົາເຈົ້າຈະບໍ່ນິຍົມລ້ຽງຄວາຍ. ແຕ່ກ່ອນນະແມ່ນລ້ຽງຄວາຍເພື່ອເອົາໄປແກ່ຄາດແກ່ໄຖ. ໄປ ໂອ້ ແກ່ເຄາະອອກບໍ່ນະ? ເບິ່ງເຄາະເປັນຈັ່ງໃດ? ໄມ້ ມັນຫັກ ມັນຊີມະ ເຄາະ ໄມ້ຫຍັງລະເຮັດເຄາະນະ? ໄມ້ກອກເຫຼື້ອມ ກອກເຫຼື້ອມ. ລູກມັນນີ້ເດ້ ໄມ້ຫຍັງ? ໄມ້ຍູງ ໄມ້ຍູງ. ໂອ້ ແຂນຈະ ໂອ້ ອັນ ສານອັນນັ້ນໃຫ້ແດ່ເດີ. ຫຍັງລະ? ສານເກງນົກຂຸມ. ເຮັດໃຫ້ແດ່. ພໍໄດ້ຊິໄປຕໍ່ນົກຂຸມ. ມີບໍ່ທາງໂຄກດ່ານເວີຍ? ມີບໍ່ ຊິທາງບ້ານເຮົາພຸ້ນແຫຼະ ມັນຢູ່ໃນໂຄກ. ບ້ານເຮົາມີແຫຼະ. ໂດຍໆໆ ເອົາ ໂອເຄ ໂອເຄ ໃຫ້ ຂອບໃຈ ຂອບໃຈ. ກໍເລີຍແວ່ຖ່າຍເອົາງົວເອົາຄວາຍເພິ່ນ ພີ່ນ້ອງເອີຍ ໃຫ້ພີ່ນ້ອງໄດ້ເບິ່ງໄດ້ເຫັນ. ອີ່ລຸງເຜົ່າສານເກງກໍເປັນ ສັ່ງເອົາເກງນຳເພິ່ນ. ໄປ ເຮົາກັບທີມງານເຮົາ ຖ້າຢູ່ລົດ ຊິອອກສວນມັນສວນໄຮ່ຄືເກົ່າເຮົາ. ປາໂຕ ບາດນີ້ ຫຼັ່ງຫຼາຍຫຼາຍເລີຍພີ່ນ້ອງເອີຍ. ເຂົາເຈົ້າໄລ່ເລາະລ້ຽງແຖວດ່ານນະ ແຖ ວດ່ານແຖວດົງ ມັນເປັນດົງແຖວນີ້ ເຂົາເຈົ້າດ່ານຕົວນີ້ ພຸ້ນ ໄລ່ໄປລ້ຽງຢູ່ເທິງພຸ້ນ ເຂົາເຈົ້າຊິໄປລ້ຽງຢູ່ດ່ານດູ. ດ່ານຕົວນີ້ມັນຍາວຂະໜາດໃດ ຍາວປະມານ 3-4 ຫຼັກ ຫຼື 5 ຫຼັກພຸ້ນແຫຼະ ດ່ານຕົວນີ້. ກຳລັງຫຼັ່ງຂຶ້ນໄປ. ຍັງບໍ່ທັນໄດ້ສຸດຢູ່. ໂອ້ຍ ຜູ້ເຈົ້າເພິ່ນຍັງຍ່າງນຳຫຼັງຢູ່. ຫຼັ່ງຫຼາຍໆຕາມທາງເລີຍ. ໂຕ ເຮີ້ຍ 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 ໄປພຸ້ນ ຫາກິນ ຫຼັ່ງຫຼາຍໆເລີຍ. ຜູ້ເຈົ້າເພິ່ນພຸ້ນ ຍັງຢູ່ນຳຫຼັງພຸ້ນເດ້ ຜູ້ເຈົ້າເພິ່ນ ເພິ່ນເຫັນຕັ້ງແຕ່ພຸ້ນ ຂີ່ລົດຈັກພ້ອມເດ້ ລົດມໍໄຊ ຂີ່ລ້ຽງຄວາຍ ເພິ່ນຈອດລົດໄວ້ ປ່ອຍຄວາຍມາກ່ອນ ເພາະວ່າບ່ອນລ້ຽງຄວາຍນີ້ຢູ່ນຳດ່ານເລີຍ ຢູ່ໃນຫົນທາງ. ສະບາຍ ເພິ່ນລ້ຽງຄວາຍ. ໂອ້ ສະບາຍເນາະ ລ້ຽງຄວາຍນີ້ ຂີ່ລົດລໍ້ເລີຍເນາະ. ເດີພຸ້ນ ພີ່ນ້ອງເອີຍ ສະບາຍ ໄປ ຂຶ້ນພຸ້ນແຫຼະ. ເດີ ທາງນັ້ນກໍຝູງງົວ ພີ່ນ້ອງເອີຍ ເຂົາເຈົ້າໄລ່ງົວໄປລ້ຽງ ງົວຄອກນີ້ກໍ ໂອ້ ໂຕຫຼາຍເລີຍ ປະມານ 60-70 ໂຕມີແລ້ວນີ້ ເອີ ແມ່ນເບິດນີ້ ຫຼັ່ງຫຼາຍ ຫຼາຍ ຫຼາຍ. ເຈົ້າຂອງຄືຊິຢູ່ທາງຫຼັງພຸ້ນແຫຼະ ເຈົ້າຂອງມັນ ພຸ້ນ ໄລ່ໄປລ້ຽງທາງດຽວກັນເບິດເດ້ ຄວາຍກໍຂຶ້ນພຸ້ນ ລ້ຽງຕາມດົງ ຕາມດ່ານ ອັນນັ້ນມັນຊິເປັນດ່ານຍາວຂຶ້ນໄປພຸ້ນ ຫົວດ່ານດູພຸ້ນ. ມື້ເຊົ້ານີ້ຝູງຄວາຍ ຄວາຍລຸງເຜົ່າເພິ່ນກໍໄລ່ຂຶ້ນໄປ ມື້ນີ້ງົວ ຕອນສວຍມາແລ້ວເຫັນງົວນີ້ ແຕ່ວ່າຜູ້ເຈົ້າເພິ່ນນີ້ຍັງບໍ່ທັນໄດ້ມາ ສົງໄສຊິຢູ່ທາງຫຼັງພຸ້ນແຫຼະ ປ່ອຍງົວຂຶ້ນມາກ່ອນ. ຜູ້ເຈົ້າເພິ່ນພຸ້ນ ພຸ້ນ ກຳລັງມານຳຫຼັງພາຍກະຕ່າ. ໂອ້ ຜູ້ເຈົ້າຫາກະມານີ້ບໍ່? ງົວພຸ້ນ ງົວຈະໄປກ່ອນແລ້ວພຸ້ນ ບໍ່ທັນງົວຊ້ຳ. ໄປລ້ຽງຜູ້ດຽວບໍ່? ຜູ້ສາວ ສຳຫຼານສາວ ພີ່ນ້ອງເອີຍ ຜູ້ສາວ. ໄດ້ຫຍັງແລ້ວ ຫໍ່ເຂົ້າໄປກິນນຳ? ປີ້ງໄກ່. ໂອ້ ເປັນຕາແຊບແທ້. ບໍ່ໄດ້ເອົາຜູ້ບ່າວໄປລ້ຽງນຳບໍ່? ໄປຜູ້ດຽວ. ໂອ້ ຍ່າງໄວໆພຸ້ນ ງົວເຈົ້າປຸ້ນ ບໍ່ເຫັນຊົນແລ້ວພຸ້ນ. ຜູ້ເຈົ້າເພິ່ນກຳລັງໄປ ພີ່ນ້ອງເອີຍ ເປັນຫຼານສາວເຮົາ ໄປລ້ຽງຜູ້ດຽວ ຜູ້ສາວຊ້ຳ ໄດ້ປີ້ງໄກ່ໄປກິນນຳວ່າຊັ້ນ. ເອົ້າ ຊີວິດຂອງບ້ານນອກບ້ານນາປະມານນີ້ ພີ່ນ້ອງເອີຍ. ໂອ້ ມາໝານບໍ່ນີ້? ເອະ ໂອ້ ກະຕ໊ອບນ້ອຍບ່ອນເພິ່ນຢູ່ກໍຄັກເລີຍເນາະ. ເພິ່ນມາຢູ່ນຳດ່ານລ້ຽງງົວເດ້ ປຸກກະຕ໊ອບນ້ອຍນອນຢູ່ລ້ຽງງົວເລີຍ. ມີຕົ້ນຍຸງອີກ. ໂອ້ ໝາໝານບໍ່ນີ້? ບໍ່ລຸງ ໝານບໍ່ໝານີ້? ໝາໝານແລ່ນບໍ່ຫວາ? ໝາໝານແລ່ນບໍ່? ອັນນີ້ຕົ້ນຂະຍຸງ ອັນນີ້ ຮົ່ມຄັກເນາະ ບ່ອນຢູ່ເນາະ. ເພິ່ນມາປຸກກະຕ໊ອບໄວ້ຢູ່ດ່ານລ້ຽງງົວ ພີ່ນ້ອງເອີຍນີ້ ນອນປະຈຳເດ້ ລ້ຽງງົວຍາມນີ້. ໂອ້ ມັນປັ້ນເຂົ້າບໍ່? ບໍ່ໄດ້ໄປຫາເລາະຄົວບໍ່? ແຖວນີ້ຄືວ່າມີແລ່ນ ມັນກໍເຄີຍໄດ້ຢູ່ບໍ່? ມັນເຄີຍໄດ້ຢູ່ບໍ່ແລ່ນ? ບໍ່. ໂອ້ ໃຜຈັ່ງໄປລ້ຽງງົວເຈົ້າ? ລາວແລ້ວ ລ້ຽງເນາະ ກັບພວກ ພະໄພບໍ່? ໂອ້ ໂອ້ ອ້ ຝົນກໍເຫຍິບໆມາເລີຍເດ້ນີ້ ວ່າຊິພາໝາເລາະ ເລາະບໍ່ໄດ້ດອກ ຝົນຕົກນີ້ເນາະ ແລ່ນນີ້ບໍ່ລົງດອກເນາະ. ອໍ ໂອ້ ຝົນຕົກບໍ່ຮົ່ວດອກເນາະ ມຸງຫຍ້າ ຮົ່ວຢູ່ບໍ່? ໃສ່ຫຍ້າພ້ອມ ແລ້ວກໍເອົາຜ້າບັດມຸງ. ໂອ້ຍ ບ່ອນຢູ່ບ່ອນເຊົາເພິ່ນ ພີ່ນ້ອງເອີຍ ເຮັດມີຫິ້ງມີຫຍັງຂ້າງໃນເນາະ ຢູ່ປະຈຳ ມາຢູ່ລ້ຽງງົວ. ຄືວ່າມີໝາສາມສີ່ໂຕ. ມັນກໍເຄີຍໄດ້ແລ່ນຢູ່ບໍ່? ບໍ່ນາ. ໄດ້ຫຍັງເກາະ? ມັນໄດ້ຫຍັງເກາະໝາ? ໄດ້ໝູນ້ອຍ. ໝູປ່າບໍ່? ໝູປ່າ. ໂອ້ ຊຳແຂງນີ້. ຄາບມາ. ໂອ້ ຄາບມາເລີຍ. ໂອ້ ມັນໝານຢູ່ບໍ່ຈັກ ຊັ້ນໝາເຈົ້າ. ຜູ້ເຈົ້າບໍ່ພາໄປ? ເຈົ້າບໍ່ພາມັນໄປ ມັນຈັ່ງໄດ້ຄາບ. ລາວແຫຼະ. ເມຍເຈົ້າ. ໂອ້ ພາມັນໄປແລ້ວມັນຄາບໝູນ້ອຍມາ. ມາກ່ອນລາວເລີຍ. ໂອ້ ຄາບມາກ່ອນອີກ. ໂອ້ຍ ໝາໝານແລ້ວນະ. ໂອ້ ຄັນພາມັນໄປຄົວແລ່ນນີ້ ໝານບໍ່ຈັກ. ໂອ້ ມັນກໍມາປະໄວ້ຖຽງນີ້ໂລດ. ໂອ້ ນີ້ມັນມາປະໄວ້ພຸ້ນ ມັນໄປຄາບມາແຕ່ພຸ້ນເດ້ ໝາເພິ່ນໝານເນາະ. ພາມັນໄປຫາເລາະເບິ່ງ ເປັນຫຍັງລຸງຈັ່ງວ່າຄົວແລ່ນ ຈັກວ່າໝານ ແຖວໃກ້ໆນີ້ເຂົາວ່າມີ. ເປັນຫຍັງລະ? ຂາລອຍ. ຂາລອຍ. ໂອ້ ຂ້າງໃດລອຍ? ເບິດແລ້ວມັນ ເບິດສອງ. ເວລາຢູ່ ເວລາເຮົາໄປນີ້ ມັນຍ່າງໄປແລ້ວມັນເຈັບເຂົ່າ ເຈັບເຂົ່າ. ໂອ້ ເປັນລອຍ. ຍ່າງຫັ້ນໄດ້ຢູ່ ໄປບໍ່ໄກເນາະ. ໄປຮອດຊ່ຳລົດນີ້ກໍຢືນຊະກ່ອນ ໃຫ້ເຊົາເຈັບ. ແຕ່ວ່າມັນດີມັນຊາ. ຂີ່ລົດໄດ້ຢູ່ເນາະ ຂີ່ລົດ. ທຸກຄົນເດືອນ ຍັງບໍ່ໄດ້ເຂົ້າໄປສ່ອງເລີຍ ຈະເປັນຈັ່ງໃດ ປູກບໍ່ແລ້ວ. ເປັນໄດ ງາມຢູ່ບໍ່ມັນ? ແລ້ວບໍ່ໄດ້ເຂົ້າໄປແຕ່ຂ້າວພຸ້ນ ແຕ່ປູກມາປາໄວ້ ມັນກຳລັງເສື່ອມ. ບໍ່ໄດ້ເຂົ້າໄປແຕ່ດົນລະ. ເຂົ້າໄປເລີຍ ພໍເດືອນນີ້ເດ້. ມາແວ່ຫຼິ້ນນຳລຸງໝານພີ່ນ້ອງເອີຍ ເພິ່ນຖຽງໃກ້ກັນ ເຮົາອອກມາສວນເຮົາ ມາສີດປຸຍ ມາສີດປຸຍ ໃສ່ປຸຍນະ ປຸຍຂຽວໃສ່ອັນນີ້ ສີດເອົາ. ປຸຍຂຽວ. ກໍເລີຍມາແວ່ຫຼິ້ນນຳພໍ່ລຸງເພິ່ນ ພໍ່ລຸງໝານ ບ່ອນເພິ່ນຢູ່ເພິ່ນເຊົາເພິ່ນ. ບໍ່ ຢາຂ້າຫຍ້າເຮົາບໍ່ໄດ້ສີດເດ້ ບ່ອນຢູ່ບ່ອນເຊົາເພິ່ນນະ ເພິ່ນມາຢູ່ປຸກຢູ່ດ່ານ ແລະ ແຄມທາງຂະໜາດ ເພິ່ນຢູ່ສຽວເວລາລົດມາ ຢ້ານລົດ ເສັ້ນນີ້ມັນກໍເປັນເສັ້ນທາງລົດແລ່ນເຂົ້າດົງເຂົ້າປ່າ ລົດກະບະ ລົດຮຸນໄດ ລົດອັນນີ້ ເຂົາເຈົ້າກໍມາແລ່ນໃກ້ໆທາງເພິ່ນຢູ່ ຢູ່ລ້ຽງເປັດລ້ຽງໄກ່ ເອົາງົວມາລ້ຽງ ເພິ່ນເອົາງົວມາລ້ຽງຢູ່ນີ້ ຢູ່ປະຈຳເລີຍ ຍາມຝົນກໍບໍ່ໄດ້ເຂົ້າ ຍາມແລ້ງກໍບໍ່ໄດ້ເຂົ້າເດ້ ເພິ່ນຢູ່ ກໍປູກມັນແດ່ນຳສວນ. ເພິ່ນເປັນລອຍ ໃຫ້ເມຍໄປລ້ຽງງົວ ໝາເພິ່ນໝານເພິ່ນວ່າ ແຕ່ວ່າຄົນບໍ່ໄດ້ພາໄປ ມັນກໍເລີຍບໍ່ໄດ້ ແຕ່ຂະໜາດເມຍລາວພາໄປເຂົ້າດົງນະ ມັນໄດ້ໝູນ້ອຍມາ ມັນຄາບໝາ ໝານະຄາບໝູນ້ອຍມາກ່ອນຜູ້ເຈົ້າເດ້ ມາປະໄວ້ຖຽງນີ້ແຫຼະນີ້ ໝາລາວນີ້ໝານເດ້ ຜູ້ເຈົ້າໄປບໍ່ໄດ້ ເປັນລອຍ. ໂອເຄພີ່ນ້ອງເອີຍ ເລາະເມືອທາງພຸ້ນເຮົາກໍໄດ້. ໂອເຄພີ່ນ້ອງເອີຍ ບັ້ງທາງຫຼັງນີ້ ໜັກເຕີບ ປະມານ 20 ກິໂລ ອອກມາສີດຢາມັນ. ມັນກໍບໍ່ງາມປານໃດພີ່ນ້ອງເອີຍ ເທື່ອນີ້ມັນປູກໃໝ່ ຢາກມີຫຍ້າເພັກແດ່. ສີດຮໍໂມນ ເລັ່ງຮາກພີ່ນ້ອງເອີຍ. ໂອ້ ໝາກໂມກຳລັງເປັນໝາກນ້ອຍ ຍັງແດງຢູ່ແຖວນີ້. ສີດປຸຍ ປຸຍຂຽວ. ແຖວນີ້ບໍ່ງາມປານໃດ ກຳລັງເລີ່ມສີດປຸຍພີ່ນ້ອງເອີຍ. ປະມານນີ້ແຫຼະ ມັນປູກໃໝ່. ໂອ້ 20 ລິດໃນຫຼັງນີ້ກໍໜັກເຕີບພີ່ນ້ອງເອີຍ. ທ່ານນັ້ນກໍເປັນທີມງານເຮົາ. ໃຄແນ່ແຕ່ມັນຄຶ້ມມື້ນີ້ ສີຄຶ້ມໆ ອາກາດຄຶ້ມດີ ເຮັດວຽກເໝາະກັບການສີດປຸຍ ໃສ່ປຸຍຂຽວ ຄົນກໍບໍ່ເມື່ອຍ ບໍ່ເມື່ອຍປານໃດ. ຄົວພີ່ນ້ອງເອີຍ ຍ້າຍຄົວໃໝ່ ຍ້າຍກະຕ໊ອບນີ້ແຫຼະ ເອົາມາຕັ້ງວາງນີ້ແຫຼະ ໃກ້ໆ ຮົ່ມກະໂດນ. ແຕ່ເກົ່າເຮົາຕັ້ງຢູ່ໃນພຸ້ນ ເຮົາຊິຍ້າຍອອກມາຢູ່ນອກ ເຮັດກະຕ໊ອບນ້ອຍ ໃສ່ແຄນ້ອຍນີ້ແຫຼະ. ຄືຮູແງະ ຮູແງະ. ເຮົາຊິເຮັດກະຕ໊ອບນ້ອຍຢູ່ນີ້ເນາະ ຕົວປູມັນ ເຮົາຊິໃສ່ຜ້າບັດ ຜ້າຕົວນີ້ມຸງ ພໍໄດ້ກັນຝົນ ເວລາເຮົາມາໄຮ່ມາສວນ ພໍໄດ້ນັ່ງ ບ່ອນນັ່ງກິນເຂົ້າກິນນ້ຳນະ. ໂອເຄ. ຄຶ້ມຟ້າຄຶ້ມຝົນມາແລ້ວ. ເອົາ ເຮົາກະປູແລ້ວ ເຮົາຊິມຸງຊະກ່ອນ ຢ້ານຝົນຕົກມາພີ່ນ້ອງເອີຍ ຄຶ້ມມາເລີຍ ຕ້ອງມຸງໄວ້ຊະກ່ອນ ກັນໄວ້ກ່ອນ. ໂອ້ຍ ຢາກສູງໂພດແລ້ວ ຮູ້ສຶກວ່າສູງໂພດແລ້ວ. ເອົາ ໃກ້ຊິສຳເລັດແລ້ວບັດນີ້ ເຮັດແບບສຸກເສີນ ຝົນກໍຕົກງຽບໆລົງມາແລ້ວ. ຄືນມາປູກ. ຮະ? ເອົາຫົວສີໄຄມາປູກວ່າ. ເປັນໃດ ໂອເຄບໍ່? ຮຽບຮ້ອຍ ຮຽບແລ້ວບາດນີ້. ຢາກກິນເຂົ້າແລ້ວບໍ່ຕູນ? ໂອເຄ ຮຽບຮ້ອຍ ແບບສຸກເສີນ. ຮະ? ໂອເຄພີ່ນ້ອງ ເຮັດກະຕ໊ອບຢູ່ໄຮ່ຢູ່ສວນແບບສຸກເສີນນະ ເຮັດໄວໆ ແບບເຮົາເຮັດດ່ວນຟ້າວ ເພາະວ່າຝົນຄຶ້ມມາແລ້ວ ເຮົາຢ້ານຝົນຕົກ ຢ້ານກິນເຂົ້າບໍ່ໄດ້ ເຮົາກໍພໍດີມຸງໄວ້ ໂອເຄ ແບບສຸກເສີນ ຊ່ຳນີ້ກໍໃຊ້ໄດ້ ຄັນລົມພັດມາແຮງກໍບໍ່ຢູ່ເດ້ ໄປເລີຍ. ເຮັດແລ້ວກໍພໍດີໂລດ. ອັນນີ້ກໍໝໍ້ປະໄວ້ປະຈຳນີ້ເລີຍ ໝໍ້ໜຶ້ງ ໝໍ້ແກງ ໝໍ້ໜຶ້ງ ອັນນີ້ໝໍ້ເກົ່າໆນີ້ແຫຼະ ອັນນີ້ກໍຄຽງສຳລັບດັງໄຟ ໝໍ້ເຮົາກໍໝໍ້ປະໄວ້ແຕ່ດົນແລ້ວ. ບ່ອນເຮັດຢູ່ເຮັດກິນເງົາກະໂດນນີ້ເລີຍ. ຄັນຝົນຕົກເຮົາກໍຍ້າຍເຂົ້າມາພີ້ແຫຼະ ມາເຮັດກິນຢູ່ໃນ. ມາ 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 ກິນເຂົ້າກ່ອນ. ໂອ້ ອາຫານກໍໄດ້ພີ່ນ້ອງເອີຍ ມື້ນີ້ມີແຈ່ວ ມີລວກຜັກນີ້ ກັບອັນຫໍ່ແໜມສອງຫໍ່ ແລ້ວກໍມີໄຂ່. ອາຫານການກິນບໍ່ປານໃດແລ້ວມື້ນີ້. ເອົ້າ ມາປ່າບໍ່ໄດ້ຫາກິນ ເມົາແຕ່ເຮັດວຽກພີ່ນ້ອງເອີຍ ກໍເລີຍກິນແນວຖືມາ. ທີມງານຫົວໜ້າຕູນເປັນຜູ້ຈັດການໃຫ້ສີດປຸ໋ຍຂຽວ. ມາ ມາ ອາຫານກໍໄດ້ຊ່ຳນີ້ລະ ມີຫຍັງກໍກິນ ຫຍັງກໍກິນໄປ ກິນໄປ ຢູ່ດົງຢູ່ປ່າ ຢູ່ດົງຢູ່ປ່າ. ເດ້ ອັນໄຂ່ ບໍ່ມີເວລາໄປຫາເລີຍ ເມົາແຕ່ເຮັດວຽກ. ປວດແຮງ ປາໃນໜອງມີນົກຢູ່ ບໍ່ໄດ້ຕຶກແຫເບິ່ງປາໃນໜອງນະ ມີຢູ່ນີ້ປາ ບໍ່ມີເວລາ. ເພິ່ນຊິໄປທາງໃດ ເພິ່ນບໍ່ມີເຂົ້າມາ. ຮະ? ເອົາກິນ ໃສ່ແຈ່ວກິນຫຍັງກໍແຊບເລີຍ. ຫິວບ່າຍເລີຍເດ້. ເຂົາບໍລິຈາກໄວ້ໄດ້ຂອງ ປາກະບອກຢູ່ໃນຜາຍ ແຕ່ວ່າຢາກກິນເຂົ້າແຮງ ກິນກ່ອນ. ມັນໄປໃຊ້ນ້ຳ ປອດມັນດູດມັນກໍຕາຍ. ຕອກໄວ້ນີ້ ນີ້ ຕອກບົນຫອຍໝໍ້ບໍ່? ລຽບຮ້ອຍເນາະ ເສັດ ແປນເຕີດເລີຍ. ແຈ່ວກໍບໍ່ຍັງ ຫິວ ແຈ່ວກໍກະປຸກກ້ຽງເລີຍ ຫິວ ຫິວແຮງ. ເຮັດວຽກບໍ່ມີເວລາຫາຢູ່ຫາກິນເລີຍພີ່ນ້ອງເອີຍ ເລີຍບໍ່ໄດ້ຖືມາຫຼາຍຊ້ຳ ແນວຢູ່ແນວກິນກໍໄດ້. ແດງ ມັນທອງ. ໄປ ກັບບ້ານພີ່ນ້ອງເອີຍ ບໍ່ທັນແລ້ວຊ້ຳ ສີດມັນກໍໄດ້ ແບັດເຕີຣີເບິດກ່ອນ. ໄປ ໂອເຄພີ່ນ້ອງເອີຍ ສຳລັບຄລິບນີ້ກໍຝາກສ່ຳນີ້ກ່ອນພີ່ນ້ອງເອີຍ ຄລິບໜ້າເຈີກັນ.